ມາເບິ່ງການມອບຮັບໂຄງການບູລະນະສ້ອມແປງໂຮງໝໍມິດຕະພາບຄັ້ງທີ 1 ພາຍຫຼັງທີ່ໄດ້ມີການສ້ອມແປງສຳເລັດ 100% ແລະ ກຽມພ້ອມຮັບໃຊ້ສັງຄົມ. ພິທີມອບຮັບໄດ້ຈັດຂຶ້ນໃນມື້ນີ້ 28 ເມສາ 2026 ທີ່ໂຮງໝໍມິດຕະພາບ. ເຂົ້າຮ່ວມມີທ່ານ ສອນໄຊ ລາຊະວົງ ຜູ້ອຳນວຍການໂຮງໝໍມິດຕະພາບ, ມີທ່ານເອກອັກຄະລັດຖະທູດສະຫະພັນຣັດເຊຍປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມພາກສ່ວນທີ່ກ່ຽວຂ້ອງ. ທ່ານ ສອນໄຊ ລາຊະວົງ ໄດ້ລາຍງານສະພາບຄວາມເປັນມາ ແລະ ການບູລະນະສ້ອມແປງຄັ້ງທີ 1 ຂອງໂຮງໝໍມິດຕະພາບ. ໂຄງການນີ້ໄດ້ມີການປັບປຸງສ້ອມແປງໂຮງໝໍມິດຕະພາບລາວໂຊວຽດ ເຊິ່ງເປັນໂຮງໝໍແຫ່ງສັນຍະລັກຂອງສາຍພົວພັນຮ່ວມມືລະຫວ່າງສອງພັກ ແລະ ສອງລັດ ກໍຄືສອງຊາດ ສະຫະພັນຣັດເຊຍ ແລະ ສາທາລະນະລັດປະຊາທິປະໄຕປະຊາຊົນລາວ, ໂດຍໄດ້ເປີດນຳໃຊ້ມາແຕ່ປີ 1988 ເຫັນວ່າເປັນໂຮງໝໍສູນກາງ ນັບແຕ່ເລີ່ມເປີດໃຊ້ຈົນເຖິງປັດຈຸບັນ, ປີນີ້ກ້າວເຂົ້າສູ່ປີທີ 38 ເຫັນວ່າຕຶກອາຄານຫຼາຍພາກສ່ວນມີຫຼາຍຈຸດທີ່ມີສະພາບຊຸດໂຊມເປ່ເພ, ຈຳເປັນຕ້ອງໄດ້ບູລະນະຄືນໃໝ່ໃຫ້ຈົບງາມ, ມີໃບໜ້າອັນໃໝ່ໃນການບໍລິການໃຫ້ແກ່ມວນຊົນຈາກທ້ອງຖິ່ນ ແລະ ສູນກາງທີ່ມາຮັບການບໍລິການ. ສະນັ້ນ, ການເລີ່ມລົງມືຈັດຕັ້ງປະຕິບັດໂຄງການ ແມ່ນພາຍຫຼັງພິທີວາງສີລາລຶກຢ່າງເປັນທາງການໃນວັນທີ 28 ມັງກອນ ປີ 2025 ເປັນຕົ້ນມາ, ໂດຍມີການຮ່ວມມືກັນຢ່າງໃກ້ຊິດຂອງສີ່ພາກສ່ວນ ຄື UNOPS, ສະຖານທູດສະຫະພັນຣັດເຊຍປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ, ຄະນະກຳມະການກະຊວງສາທາລະນະສຸກ ແລະ ໂຮງໝໍມິດຕະພາບ. ທຸກພາກສ່ວນໄດ້ເຮັດໜ້າທີ່ພາລະບົດບາດຂອງຕົນດ້ວຍຄວາມຮັບຜິດຊອບສູງ, ພ້ອມທັງມີການພົວພັນປະສານງານ, ມີການປະຊຸມຮ່ວມກັນ ແລະ ລາຍງານກັນຢ່າງເປັນປົກກະຕິ. ເຫັນວ່າມີການຕິດຕາມການຈັດຕັ້ງປະຕິບັດທີ່ຜ່ານມາ, ເຖິງຈະມີຄວາມຊັກຊ້າບາງໜ້າວຽກ, ແຕ່ທຸກຝ່າຍກໍໄດ້ພະຍາຍາມໃຫ້ມີຜົນສຳເລັດ ແລະ ມີຄວາມຄືບໜ້າເປັນກ້າວໆ ເພື່ອເລັ່ງໃສ່ໃຫ້ທັນຕາມວັນເວລາທີ່ກຳນົດ ແລະ ສາມາດສຳເລັດຈັດພິທີມອບຮັບຄັ້ງທີ 1 ເຊິ່ງມີລາຍລະອຽດຄື ຫໍພັກພະນັກງານໝໍ ຕຶກ A ແລະ ຕຶກ B ລວມມີ 8 ລັອກ 64 ຫ້ອງນອນ, ຫ້ອງນ້ຳໃໝ່ສຳລັບແພດ ແລະ ຄົນເຈັບ, ຕຶກບ່ອນນອນຄົນເຈັບສອງຊັ້ນ, ຫ້ອງຜ່າຕັດສຸກເສີນ, ພະແນກສຸກເສີນ, ສຳເລັດລະບົບອົກຊີທາງການແພດຢູ່ພະແນກ ICU, ER ແລະ ຕຶກບ່ອນນອນຄົນເຈັບສອງຊັ້ນ, ເຄື່ອງຈັກໄຟຟ້າໃໝ່, ລະບົບນ້ຳດັບເພີງໃນຕຶກອາຄານ, ເຄື່ອງຈັກການແພດຈຳນວນໜຶ່ງ ພ້ອມດ້ວຍອຸປະກອນ.